ສະບາຍດີພີ່ນ້ອງ, ດຽວນີ້ກະ 5 ໂມງເຄິ່ງຕອນເຊົ້າ, ຫາກໍຕື່ນນອນເນາະ, ອອກຈາກໂຮເທວຂອງເຮົາ ແລ້ວບາດນີ້ເຮົາຊິຕ່າງໄປຍ່າງເອັກຊີໄຊເນາະ. ມື້ເຊົ້ານີ້ເຮົາຄິດວ່າຊິໄປເບິ່ງແຖວປະຕູໄຊບໍ ຫຼືວ່າຢູ່ທາດຫຼວງ, ເພາະວ່າສອງບ່ອນນີ້ລະເພິ່ນກະມີບ່ອນທີ່ຄົນໄປຍ່າງ ໄປແລ່ນເອັກຊີໄຊເນາະ ທຸກໆມື້ຕອນເຊົ້າ ແລ້ວກະຕອນແລງ. ເພິ່ນກະມີແຖວຄີມຂອງ ຫາກແຕ່ວ່າຄີມຂອງຢາກໄກໜ້ອຍໜຶ່ງເນາະ. ບາງເທື່ອເຮົາຊິໄປເບິ່ງແຖວທາດຫຼວງບໍ ຕອນເຊົ້າວ່າເພິ່ນມີແບບໃດແດ່ເນາະ. ດຽວນີ້ກະລົດກະຍັງບໍ່ທັນຫຼາຍ, ຕາເວັນກະຍັງບໍ່ອອກເນາະ. ຫຼາຍຄົນກະຍັງຫຼັບຍັງນອນ, ບາງຄົນກະຕຽມຕື່ນນອນ ໄປວຽກໄປງານ. ອັນນີ້ກະຊິຢູ່ແຖວສີບຸນເຮືອງ. ເວລາກາງຄ່ຳກາງຄືນກະບໍ່ມີຫຍັງເປັນຕາຢ້ານເນາະ, ມີແຕ່ໝາພວກນີ້ແຫຼະນີ້ນຳກົ້ນ. ຮະ ອີຫຍັງ? ສົງໄສໝາບໍ່ມີເຈົ້າຂອງ ຫາເລາະຊອກກິນອາຫານ. ເຮົາຊິຍ່າງໄປທາງພີ້ເນາະ, ປ້ຳນ້ຳມັນເພິ່ນກະຍັງບໍ່ທັນເປີດ. ຢູ່ປະເທດລາວເນາະ ຢູ່ໃນວຽງຈັນນີ້ ຍາມກາງຄືນເພິ່ນກະມີໄຟແຕ່ລະບ່ອນ. ຈາກໂຮເທວຂອງເຮົາໄປຫາທາດຫຼວງກະຊິມີປະມານໝ່ອງ 10 ນາທີເນາະ ຄັນເຮົາຍ່າງ. ທະນາຄານຫຼາຍເດີ. ຫົນທາງນີ້ຄັນເຮົາຍ່າງຊື່ເລີຍ ກະຊິໄປຮອດທາດຫຼວງ. ຕົ້ນໝາກມ່ວງ ຫາກແຕ່ວ່າແນມບໍ່ເຫັນເນາະ ເພາະວ່າກາງຄືນ. ນີ້ກະຊິເປັນບ້ານຄົນ ມີໝາກມ່ວງຫຼາຍຕົ້ນ. ອັນຢູ່ລາວນີ້ ເຮົາມາຍ່າງກາງຄ່ຳກາງຄືນນີ້ ມັນບໍ່ເປັນຕາຢ້ານ ຍ້ອນຫຍັງ? ຍ້ອນວ່າ ເຫັນບໍ່? ແຖວນີ້ຊິເປັນບ້ານຄົນເບິດນີ້ ບ້ານຄົນແບບຕໍ່ໄປຕໍ່ໄປຕະຫຼອດເນາະ ຊິບໍ່ມີແບບອັນເປັນຫ້າງເປັນຫ້າງເນາະ. ສ່ວນຫຼາຍຊິເປັນບ້ານຕິດກັນໄປເບິດ. ເຫັນບໍ່? ເຮົາຖ່າຍໃຫ້ພີ່ນ້ອງໄດ້ເບິ່ງ ບໍ່ມີຫຍັງເປັນຕາຢ້ານເນາະ ເພາະວ່າອັນນີ້ຊິເປັນບ້ານຄົນເບິດ. ຕໍ່ມາ ຈຳປາຫຼາຍຕົ້ນ. ເຮົາອອກມາຕອນເຊົ້ານີ້ ຄົນກໍບໍ່ຫຼາຍປານໃດເນາະ ບໍ່ທໍ່ຕອນແລງ, ຕອນແລງຊິມີຄົນຫຼາຍ. ແລ້ວກະດຽວນີ້ກະມີຢູ່ ບາງຄົນເພິ່ນກະອອກມາ ມາຍ່າງມາແລ່ນ ເອັກເຊີໄຊ ແລ້ວກະຍືດຕົນຍືດໂຕເນາະ ເພື່ອສຸຂະພາບ. ອັນນີ້ກະຊິເປັນທາງຂ້າງວັດທາດຫຼວງ. ແລ້ວກະຟາກພີ້ ສ່ວນຫຼາຍຊິເປັນບິສເນັສຫຼາຍແບບ ແລ້ວກະຊິເປັນຮ້ານອາຫານ. ເພິ່ນກະມີແມ່ຄ້າ ເພິ່ນຕຽມຊິຂາຍເຄື່ອງ. ຕົ້ນຈຳປາ ຕົ້ນໝາກມ່ວງ. ຕົ້ນໂພ. ຂ້າງໃນມັນກະຊິເປັນວັດ. ຕົ້ນໝາກມ່ວງ ມີໝາກຫຼາຍ. ຕະຫຼາດບິກຊີ. ຂາຍຈີກາເຕ້. ນີ້ກະເດີ່ນທາດຫຼວງທີ່ເພິ່ນອອກມາຍ່າງເອັກເຊີໄຊ. ເບິ່ງຕົ້ນໝາກຫຼອດ ໝາກຫຼອດບໍ່ ຫຼືວ່າໝາກ ໂອ້ ບໍ່ແມ່ນ ບໍ່ແມ່ນໝາກຫຼອດ ໝາກຜາງ. ອັນນີ້ກະຊິເປັນຕະຫຼາດທາດຫຼວງ ເພິ່ນຍັງບໍ່ໄດ້ເປີດ. ວັດນີ້ກະຢູ່ໃກ້ໆທາດຫຼວງ ແລ້ວກະໃກ້ໆຕະຫຼາດ. ເຮົາບໍ່ຮູ້ວ່າຊື່ວັດຊື່ຫຍັງເນາະ. ດຽວນີ້ເພິ່ນກະມີຄູບາອາຈານເພິ່ນກະຊິຕຽມອອກເດີນທາງໄປໃສ່ບາດ. ທາງໃນນີ້ກໍຊິມີທາດ ທາດສີຂາວ. ນະ ຄູບາເພິ່ນຊິຍ່າງໄປຕາມຫົນທາງ. ໂອ້ ເຮົາມາເບິ່ງຕົ້ນໝາກຍົມ. ຕົ້ນໝາກຍົມເປັນໝາກຫຼາຍ. ເບິ່ງນີ້ພີ່ນ້ອງ ໝາກມ່ວງ. ນີ້ເຮົາກໍຕ່າງມາຍ່າງຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ໂອ້ ໝາກອີ່ຫຍັງນີ້? ໝາກຫຍັງເນາະນີ້? ໂອ້ ຕົ້ນໃຫຍ່ແລ້ວກໍເປັນໝາກຫຼາຍເນາະ. ນີ້ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ເບິ່ງພີ້ນະ ໝາກມ່ວງນ້ອຍ ໝາກມ່ວງນ້ອຍ ມີຫຼາຍຕົ້ນ. ເນຍ ໂອ້ ນີ້ເດີພີ່ນ້ອງ ມາປະເທດລາວເນາະ ບໍ່ອຶດແຕ່ບັກມ່ວງຊິກິນ. ອັນນີ້ກໍຊິເປັນໝາກມັນຫຼົ່ນ. ໂອເຄ ວິດີໂອນີ້ເຮົາກໍໄດ້ອອກມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວ່າຢູ່ບໍລິເວນທາດຫຼວງນີ້ເປັນແບບໃດຕອນເຊົ້າເນາະ. ມື້ນີ້ເຮົາກໍໄດ້ຍ່າງອອກມາແຕ່ໂຮເທວຂອງເຮົາຢູ່ສີບຸນເຮືອງ ແລ້ວກໍມາເລາະຖ່າຍໃຫ້ພີ່ນ້ອງໄດ້ເບິ່ງວ່າເພິ່ນເຮັດອີ່ຫຍັງແດ່ ມີອີ່ຫຍັງແດ່ຢູ່ແຖວນີ້ເນາະ. ສຳລັບບາງຄົນຢາກຮູ້ເນາະວ່າຢູ່ປະເທດລາວເຮົາ ເມືອງວຽງຈັນ ຄົນເຮົາເຮັດອີ່ຫຍັງແດ່ແຕ່ລະມື້ແຕ່ລະວັນເນາະ. ມື້ນີ້ກໍຊິເປັນມື້ວັນສຸກຕອນເຊົ້າ. ເພິ່ນຈະມີຄູບາອາຈານກັບຈົວນ້ອຍເນາະ ອອກໄປໃສ່ບາດ ແລ້ວກະມີພໍ່ແມ່ພີ່ນ້ອງອອກມາຍ່າງເອັກຊີໄຊ ມີເດີ່ນທາດຫຼວງ. ໂອເຄ ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.